ສ່ຜູ້ຊື້ ຜູ້ໃດເປັນຜູ້ນັ້ນເວົ້າ. ເຫຼົ້າແກ້ວໜຶ່ງ ມາຂໍເຊື້ອເຂົ້າແຖວ ມາຂໍແນວເຂົ້າປູກ ມາຂໍນາງອັນນີ້ ເຮົາບອກນາງຕາວັນນີ້ແຫຼະ ໃຫ້ທ້າວສີທອງ ແລ້ວກໍ ມາສົມສູ່ຢູ່ສ້າງ ມາຂໍສົມສູ່ຢູ່ສ້າງ ຂໍ ດອກຫົວເຂົ້າຍາງ ດອກຫາງເຂົ້າລົກ ດອກຫົວເຂົ້າລົກ ມາຂໍເປັນລູກເປັນເຕົ້າ ມາຂໍເຊື້ອເຂົ້າແຖວ ມາແນວເຂົ້າປູກນີ້ແຫຼະ ໄດ້ຍິນຊາວວ່າເຊື້ອເຂົ້າປູກທາງບ້ານນາເຊືອກນີ້ ຄືວ່າເປັນພັນດີແທ້ໆນະ ເລີຍຢາກໄດ້. ໂອ້ ບັດນີ້ຄືບ້ານເຮົານີ້ແມ່ນຂາຍຄວາມປາກບໍ່ລຸງ? ຄືບ້ານເຮົາເອີ້ນເງິນຂາຍ ເອົາອັນສູ່ຢູ່ສ້າງບໍ່ ຫຼືວ່າຂໍເມືອສືບອັນ ສືບຕ່າງນາງມູນ ລົດໄມ້ ເມືອສືບຕ່າງນາງມູນບໍ່ ສືບດອກມ່ອນທອດດອກໄມ້ບໍ່? ຂໍສົມສູ່ຢູ່ສ້າງນີ້ແຫຼະ ດອກຫົວເຂົ້າຍາງ. ໃນພິທີສູ່ຂໍບ່າວສາວມື້ນີ້ເນາະ ດິฉัນຂໍອະນຸຍາດອ່ານບົດບັນທຶກການໄຫວ້ຂໍບ່າວສາວໃນຄັ້ງວັນທີ 18 ເດືອນ 4 2025. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ພໍ້ກັນກັບຊ່ອງສາວບຸນມາອີກແລ້ວ ພໍ້ກັນມື້ນີ້ພີ່ນ້ອງເອີຍ ໂອ້ ປາດເຕີ ທາງເບົາຊີພີ່ນ້ອງເອີຍ ຫາທາງສາວບຸນມາ ເພິ່ນຊິມາໄຫວ້ກະດອງວ່າຊັ້ນ ໂອ້ ດຽວຊິເຂົ້າໄປເບິ່ງນຳກັນພີ່ນ້ອງວ່າ ຮີດຄອງທາງບ້ານເພິ່ນນີ້ຄືກັນກັບທາງບ້ານໂຄກບໍ່ເນາະ. ມື້ນີ້ສາວບຸນກໍເລີຍ ທາງເບົາຊີວ່າ ສາວບຸນເອີຍ ວ່າຖ້າວ່າເຈົ້າວ່າງກໍຢາກໃຫ້ໄປນຳແດ່ວ່າຊັ້ນເນາະ ກໍເລີຍມາເບິ່ງ ຢາກມາເບິ່ງພີ່ນ້ອງວ່າ ຮີດຄອງທາງບ້ານນາເຊືອກນີ້ ຊິແນວໃດ ຮີດຄອງປະເພນີເນາະ ຄ່າສິນສອດ ຫຼືວ່າຄ່າດອງຫັ້ນແຫຼະ. ເຂົ້າໄປຟັງນຳກັນພີ່ນ້ອງ ຕອນນີ້ສາວບຸນກໍມາຮອດມາເຖິງແລ້ວ ທາງເຮືອນເຈົ້າສາວເນາະ ບ້ານນາເຊືອກວ່າຊັ້ນ ມາຮອດມາເຖິງແລ້ວ ໂອ້ ເນາະ ຫຼົງທາງອຶກກະທຶກ ໂອ້ ເທີ ເອົາ ພີ່ນ້ອງ ມາຮອດຢູ່ເນາະ ໂອ້ຍ ວ່າຊິກັບຄືນເມືອລະກີ້ນີ້ ບໍ່ຈື່ທາງ ໂດຍ ສະບາຍດີເດີ. ໂອ້ ໄດ້ພີ່ນ້ອງເຂົ້າມາສ່ຳນີ້ບໍ່? ໂດຍ ສະບາຍດີ ມາບໍ່ຫຼາຍ ໂອ້ ບ້ານຫຍັງອັນນີ້ນະ? ບ້ານນາເຊືອກ ບ້ານນາເຊືອກ ເມືອງຈຳພອນ. ພຸ້ນຈັກບ້ານຫຍັງ ເຈົ້າວ່າຢ່າລ້ຽວຊ້າຍເດີວ່າ ຂຶ້ນທາງພຸ້ນນະ ໄປທາງຊຸຍຫຍັງນະ ໂອ້ ໄປຮອດພຸ້ນ ກັບຄືນມາອີກບາດນີ້ ໃສ່ລຽບຮ້ອຍແລ້ວບໍ່ ຫຼືວ່າແນວໃດ? ຍັງຢູ່ ຖ້າພໍ່ບ້ານເພິ່ນ ໂອ້ ທາງພໍ່ວາສີ ສະບາຍດີເດີ ໂອ້ ອັນນີ້ນະ ມາຫຍັງ ມາໄຫວ້ຂະດອງ ຫຼືມາຫຍັງດຽວນີ້ ຍັງບໍ່ໄດ້ຮູ້ລາຍລະອຽດຄັກເດ້. ມາໄຫວ້ ເອົານັ່ງເດີ ມາໄຫວ້ຂະດອງ ມາຂໍ ແລ້ວກະ ມາຂໍ ຜູກແຂນນ້ອຍເດີ. ໂອ້ ແຕ່ບໍ່ໄດ້ບອກໃຜ ມີແຕ່ບອກແຕ່ພີ່ນ້ອງຄົນໃກ້ຊິດຊື່ໆ. ອັນນີ້ນະ ແບບວ່າເຮົາມາໄຫວ້ແລ້ວຜູກແຂນນ້ອຍເລີຍ ແລ້ວບັດແຕ່ງງານນີ້ຕ່າງຫາກບໍ່ ຫຼືວ່າຈົບນຳນີ້ເລີຍບໍ່? ແຕ່ງງານກໍຕ່າງຫາກ ບັດມີເງິນມີຄຳແລ້ວກໍຈັ່ງແຕ່ງຫັ້ນນະ. ອັນນີ້ມາໄຫວ້ມາຂໍແລ້ວຖືວ່າຜູກແຂນນ້ອຍ. ແມ່ນ. ອັນນີ້ເປັນບ້ານນາເຊືອກ ຂໍອະນຸຍາດຖາມທາງວາສີເນາະ ເປັນຊົນເຜົ່າແນວໃດ? ລາວເທິງຫຼືລາວລຸ່ມອັນນີ້? ລາວລຸ່ມບໍ່? ບໍ່ໄດ້ຍິນບໍ່ ລາວສອນພາສາອັງກິດໃຫ້ເວລາໄປຢູ່ນຳກັນ? ບໍ່. ໂອ້ ຄັນບໍ່ໄດ້ຍິນນີ້ແມ່ນລາວລຸ່ມເຮົາເນາະ ລຸງເນາະ. ແຕ່ວ່າຮີດນີ້ ຮີດເພິ່ນເປັນແນວໃດ? ກິນທັງລາວເທິງ ເພິ່ນກິນແບບ ແຕ່ສິລະຍາມາ ກິນຄວາຍຫັ້ນນະ. ຖ້າຟັງເບິ່ງນຳກັນເນາະ ວ່າຮີດຄອງ ແມ່ນ ຫຼືວ່າຫຍັງເພິ່ນຊິສ່ຳໃດ ຫາກໍມາຮອດຕິເຈົ້າວ່າ ຫາກໍມາຮອດ. ພີ່ນ້ອງເອີຍ ຖ້າເບິ່ງນຳກັນເນາະ ດຽວຊິຖ່າຍໃຫ້ທາງ FC ເຮົາໄດ້ເບິ່ງນຳກັນວ່າຮີດຄອງຂະດອງຂອງບ່າວສີຊິສູ້ໄດ້ບໍ່ເນາະ ວັນນີ້ ເນາະ. ດຽວວ່າຊິອຸ້ມຖົງເມືອຈັກຕິ ກະເປົາແປແລ້ວ ກະເປົາແປແລ້ວບໍ່? ບໍ່ເປັນຫຍັງ ຜ່ອນໄດ້ ຜ່ອນໄດ້ຄືລົດເວັບວ່າໃຫ້ເນາະ. ບໍ່ ໄດ້ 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 ເທື່ອລະເດືອນ ເທື່ອລະເດືອນ. ດຽວ ເປັນອ້າຍກົກຂອງແມ່. ອ້າຍຂອງແມ່ວາສີ ນີ້ນ້ອງ ຜູ້ນັ້ນນ້ອງຫຼ້າເພິ່ນ ຜູ້ນັ້ນ ນ້ອງຫຼ້າ. ນີ້ຕິດແມ່ວາສີຜູ້ນີ້ ຜູ້ນັ້ນນ້ອງສາວຫຼ້າເພິ່ນນະ ຟ້າແລບຄືກັນ ແບບດຽວກັນຕິ. ອ້າຍຊິຖືສາຍນ້ອງເວົ້າແຊວກັນໄປເນາະ. ຖ້າແລ້ວຈັ່ງຖ້າເບິ່ງນຳກັນ ດຽວເຮົາຂໍເບຣກກ່ອນຈັກໜ່ອຍ. ໂດຍ. ໃຊ້ຂັນເຮົາ ໃຜເປັນລ່າມເຮົາ ທາງເຮົາ? ແມ່ນໃຜຍັງວ່າຍັງ ໃຜນີ້ບໍ່? ສອງຄົນນີ້ບໍ່? ເປັນຈັ່ງໃດ ເຈົ້າເປັນຕາຄືຢູ່ບໍ່? ມັນກໍລຸງແຫຼະ. ເອີ ລຸງບໍ່? ລຸງໃຫຍ່ເຮົາບໍ່? ລຸງແຂມເນາະ. ກິນເບຍໄດ້ຫຼາຍ ເມົາເກັ່ງແດ່ເນາະ. ໄດ້ເນາະ. ຕາໄດ້ໃຫ້ກິນຫຼາຍເມົາໂລດ ເພິ່ນເວົ້າແພງກໍບໍ່ຕໍ່ ພໍແຮງແລ້ວເນາະ. ເອີ ໂອເຄຕະຫຼອດ ນີ້ກໍຕໍ່ຂຶ້ນທາງ ຜົວທາງເຈົ້າສາວເຮົາ. ສະບາຍດີ ໂດຍ ທາງເພິ່ນ ໄປພີ່ນ້ອງເອີຍ ໄດ້ເວລາແລ້ວບໍ່? ມາແລ້ວພໍ່ບ້ານເພິ່ນນະ. ອັນນັ້ນບໍ່ຈັກ ບໍ່ແມ່ນພາຍຖົງໃຫຍ່ຫັ້ນບໍ່ເນາະ? ຄືຢູ່ໃດ ຈົນ ແໝ່ ພຸ້ນນະ ຈຳໄດ້ຢູ່ບໍ່? ບັດນີ້ລາວງາມເດ້ບັດນີ້. ໄປພີ່ນ້ອງ ໃກ້ຊິໄດ້ເວລາແລ້ວນະ. ໄປພົບໄປພໍ້ກັນຢູ່ໃສ? ທາງຄືມາລຶກລັບແທ້? ຫຶ? ພໍ້ກັນຕອນໃດນີ້? ຢືນຮຽງກັນເນາະ. ຟ້າ ແຕ່ຜູ້ງາມອີ່ຫຼີ ຕ້ອງ ໄດ້ຜົວນ້ອຍເດ້ ໄດ້ຜົວນ້ອຍ. ບໍ່ເປັນຫຍັງ ຄະແນນຮັກກັນແພງກັນດອກ. ໃສ ຮອດເວລາເພິ່ນນະບໍ່ບັດນີ້? ດຽວພໍ່ບ້ານເພິ່ນເຂົ້າໄປໄດ້ເດ້. ພີ່ນ້ອງ ຕອນນີ້ກໍໄດ້ເວລາ ເຂົ້າໄປໃນແມ່ສີທອງ ເຂົ້າໄປໃນແມ່ ຂໍອະນຸຍາດພີ່ນ້ອງມາຟັງນຳກັນເນາະ. ຂໍອະນຸຍາດຖ່າຍຄລິບແດ່ເດີ. ແຕ່ເພິ່ນມາ ເພິ່ນມາເປັນເທວະດາແລ້ວ ມັນເພິ່ນຊິມາເປັນຂັດແຍ່ງຂໍ້ມູນຂອງເຈົ້າ ມັນບໍ່ແມ່ນ. ຕອນນີ້ເພິ່ນກຳລັງ ບ້ານເມືອງ ໄດ້ຕາມຮີດຕາມຄອງຫັ້ນແຫຼະ. ບ້ານໂຄກໃຫຍ່ມາຢູ່ຫຼາຍຄົນແຫຼະ ຈັກເຂົາຊິຮູ້ບໍ່ຮູ້ເລື່ອງເຂົາ ຫຼາຍຄົນແລ້ວ ຕາມຂ້ອຍໄປນັ່ງນີ້ໄດ໋. ໄປໂຕ ບໍ່ຮູ້ອັນນີ້ໄປເລີຍ ຮູ້ແລ້ວ ຮູ້ແລ້ວ ຮູ້ນັ້ນແລ້ວ ຂັນ ຕຳແຈ່ວໃສ່ຫົວ ໄດ້ບໍ່ໄດ້ ຢ່າໄປປິ່ນໃຫ້ເພິ່ນແຫຼະ. ໃສ່ບໍ່ໃສ່ບໍ່ຊື່ເຈົ້າ ໄດ້ ໄດ້ບໍ່ແກ້ວ ເຂົາຊິແກ່ເດີ ມາເປັນຊີວິດ ຂໍນຳມາໃຫ້ປາກໄດ້ ໃນວຽກງານນີ້ ນີ້ແຫຼະ ເວົ້າລູກເຂີຍເວົ້າບໍ່ເປັນ ເວົ້າເມຍເວົ້າເປັນ ຫຼາຍ ຂໍອະນຸຍາດເດີ ຕົວຢູ່ໄດ້ນີ້ ມີຫຍັງກໍດີ ມາຫຍັງ ຄັນຍອມມາຕັ້ງມືກໍໄດ້ ຕັ້ງມື ໂອ້ຍ ມີຫຍັງ ເຂົ້າຫາ ຫາຕໍ່ໄປ ໄປ ໄປນະ ເວົ້າມາແລ້ວໄປຫຍັງ ມີຄ່າຈ້າງ ຄ່າລົງຍາງບໍ່ຈ້າງໄດ້ດອກ ໃສ່ມັນແລ້ວໂລດແລ້ວ ອັນນັ້ນນະ ໃສ່ໂລດ ໄປຫຍັງໃສ່ໂລດ ເອົາ ເວົ້າກັນແນວໃດ? ຂໍຄຳເອີຍ ດອກໄມ້ນີ້ແຫຼະ ໃຜເປັນໝໍໄຊໝໍເສືອ ຜູ້ໃດເປັນຜູ້ນັ້ນເວົ້າ ເຫຼົ້າແກ້ວໜຶ່ງ ມາຂໍເຊື້ອເຂົ້າແຖວ ມາຂໍແນວເຂົ້າປູກ ມາຂໍນາງ ນາງຕາວັນນີ້ແຫຼະ ໃຫ້ທ້າວສີທອງ ມາຊົມສູ່ຢູ່ສ້າງ ມາຂໍຊົມສູ່ຢູ່ສ້າງ ຂໍ ດອກບົວເຂົ້າຍາງ ດອກຫາງເຂົ້າລົກ ດອກບົວເຂົ້າລົກ ມາຂໍເປັນລູກເປັນເຕົ້າ ມາຂໍເຊື້ອເຂົ້າແຖວ ມາແນວເຂົ້າປູກນີ້ແຫຼະ ໄດ້ຍິນຊາວວ່າ ເຊື້ອເຂົ້າປູກທາງບ້ານນາເຊືອກນີ້ ຄືວ່າພັນດີແທ້ໆນະ ເລີຍຢາກໄດ້ ເປັນຫຍັງບໍ່ໄດ້ ເບິ່ງ ເຈົ້າໂຄດເພິ່ນ ໂທດນຳຕຳໝໍບໍ່ໄດ້ ເຫັນດີນຳຂັນບໍ່ກະໃຫ້ເພິ່ນເບິ່ງ ຍົກໃສ່ເຈົ້າໂຄດເພິ່ນນັ້ນແຫຼະ ອ້າວ ຄົບຖ້ວນບໍ່ ຫຼືວ່າແນວໃດກະສຸດແລ້ວເດີ ມີອັນນັ້ນເນາະ ຫຼືວ່າແນວໃດ ມີແນວ ບໍ່ມີຄ່າຈ້າງ ອະນຸຍາດກໍບໍ່ຈ້າງເດ້ວ່າ ເວົ້າກັນແນວໃດ ເທົ່າໃດກະເອົາຈົກມາໃສ່ ເທົ່າໃດກະໃສ່ໂລດ ເງິນຂັນຂອນທີ່ເຈົ້າເວົ້າກັນແນວໃດ ເອົາກັນສ່ຳໃດ ຫານສອງແລ້ວກະດີແລ້ວ ໂອ້ຍ ເຮົາເວົ້ານະ ເຮົາເວົ້າສາມ ຜົມເວົ້າຫານສອງ ບໍ່ ຂັນຂໍເພິ່ນນີ້ ຄືບ້ານເຮົານີ້ແມ່ນຂາຍຄວາມປາກບໍ່ລຸງ? ຄືບ້ານເຮົາເອີ້ນເງິນຂາຍຄວາມປາກ ເທົ່າໃດຫາ ລ້ານຫ້າ ໂອ້ ເງິນຂາຍຄວາມປາກເພິ່ນລ້ານຫ້າ ເດີມີ ເດີອັນນ່າ ເດີມີ ມີຜ້າມີແພກໍມາປົກແດ່ ຂັນນີ້ກໍດຶງກັນລົງມາໃສ່ຜ້າແພປົກ. ນີ້ຄືກັນ ເຮົາຈຶ່ງໄດ້ກິນ ເງິນຢູ່ລ້ານຫ້າ ເປັນເງິນຂັນຂໍ ເຄື່ອງຂ້າງໃນ ເຄື່ອງຂ້າງໃນປົກ ຄວາມສຸກຄວາມງາມ. ເຈົ້າແຫຼະ ເຈົ້າໂຄດຜູ້ເດີ ນີ້ເດີ ວ່າເຈົ້າໂຄດປອດ ເຈົ້າໂຄດປອດການດູ ເບິ່ງໄດ້ ຈັກໜ້ອຍກໍຊິວ່າບໍ່ພໍເດ້. ໃຊ່ແລ້ວ ມັນເຫຼືອແລ້ວ ມັນຂ້ອຍເດີ ມັນເຫຼືອ. ດຽວໃຫ້ ຄັນບໍ່ພໍກໍຕື່ມໃສ່ ຄັນມັນເຫຼືອກໍສົ່ງຄືນ. ວ່າເຮົາຄົນເສດໄດ້ຕ້ອງ ຂອງຂີ້ຄ້ານ ເດ້ ແຕ່ຂອງເຫຼືອ ຄັນບໍ່ພໍ ຂີ້ຄ້ານຕື່ມ ຂີ້ຄ້ານເຮັດ ຕ້ອງມັນເຫຼືອ. ເງິນຂັນຂໍລ້ານຫ້າ. ພໍແລ້ວ. ພໍແລ້ວ ລ້ານເຄິ່ງບໍ່? ລ້ານເຄິ່ງ ລ້ານເຄິ່ງ. ອ້າວ ເອົາແລ້ວບາດນີ້ ຖາມເພິ່ນເບິ່ງ ວ່າຊິຂໍເຂົາອັນສູ່ຢູ່ສ້າງບໍ່ ຫຼືວ່າຂໍເມືອສືບອັນ ສືບຕັງນາງມູນ ລຸ້ນໃໝ່ ເມືອສືບຕັງນາງມູນບໍ່? ສືບດອງມ່ອນທອດດອງໄມ້ບໍ່? ຂໍສົມສູ່ຢູ່ສ້າງນີ້ແຫຼະ. ດອມຫົວຂາວຍ່າງ ດອມຫາງເຂົ້າໂລກ. ຂໍເປັນແກ້ວເປັນເຂີຍ ເປັນລູກ ເປັນຫຼານ ເຫັນຄອງ ເອົາ ເຊີນພໍ່ລຸງ ພວກລຸງ ລຸງຕາ ເນັ່ງຮີດເນັ່ງຄອງດູ. ສູ່ໃຫ້ຂ້ອຍເວົ້າໄດ້ ໝູ່ເຈົ້າເວົ້າເດີ ຄັນຂ້ອຍເວົ້າ ເຂົາເວົ້າ 100 ລ້ານໂລດໄດ໋. ແຕ່ຄັນນັກ ເອົ້າ ຂ້ອຍເວົ້າ ຫາກວ່າເພິ່ນເວົ້າ ບໍ່ໄດ້ກໍເວົ້າ ໄດ້ກໍເວົ້າ ເວົ້າເອົາເດ້ ບໍ່ໄດ້ກໍໄດ້ເອົາ ສຸດທ້າຍ ຍາກຊິຄ່ອຍດຶງໄປນີ້ແຫຼະ ດຶງບໍ່ໄດ້ກໍຄົງ ເຄືອແດ່ ບາດ 2 ບາດ 3 ບາດກໍເອົາ ແຕ່ຊິເວົ້າບາດດຽວຫຼາຍ. ເອົານີ້ແຫຼະເນາະ ກໍບໍ່ໄດ້ເວົ້າອັນນັ້ນຫຍັງຫຼາຍ ກໍເວົ້າບໍ່ໄດ້ໃຫ້ເວົ້າຍາກໄດ້ ເວົ້າໜ້ອຍໜຶ່ງກໍພໍ ເຮົາຈະ ເຂົາຈະອະນຸຍາດນຳ ກໍແກ່ນຳອັນນັ້ນແຫຼະ ເອົາປະມານວ່າເງິນ 100 ປະມານໃດ ປະມານໃດ ເອົາ 100 ໂລດແຫຼະ 100 ລ້ານ 100 ລ້ານ ລວມ ລວມໝົດຫັ້ນແຫຼະ ກັບຄຳ 2 ບາດ ຄວາຍສອງໂຕ ໂຕໜຶ່ງ ຄວາຍຕາຍໂຕໜຶ່ງ ຕໍ່ຂຶ້ນ ຕໍ່ຂຶ້ນ ໂອ້ 100 ມັນຢູ່ໃນເສດຖະກິດໂຕນັ້ນ. ບໍ່ແລ້ວກະເອົານັ້ນກະໄດ້ ຄັນວ່າຊິໄປເອົາວ່າໃຫ້ອັນນັ້ນກະຈັ່ງວ່າກັນອີກບາດນີ້. ເງິນ 100 ລ້ານ ຄຳ 2 ບາດ ຄວາຍສອງໂຕ ເພິ່ນວ່າ ຖືກບໍ່ວ່າ ນັ້ນແຫຼະ. ມັນສ່ວນເສດເງິນ ສັດ ອັນນັ້ນລະເປັນຄຳເປັນຫຍັງຄ່າ ກໍສະເໜີ 9 ລ້ານ 10 ລ້ານ ແຕ່ເພິ່ນຂໍ ເພິ່ນຊິຂໍສ່ຳໃດ ຂໍ ຂໍເພິ່ນດູ ເຮັດແນວໃດ ແປກທີ່ຂອງບ້ານເຮົາ ຂໍສ່ຳໃດ ນ້ອຍລົມບໍ່ແຮງ ຂໍເບິ່ງ 15 ລ້ານ ເປັນຈັ່ງໃດວະ? ພວກໃຫຍ່ເພິ່ນຄອຍໄປຮຽນເນາະ ຍັງບໍ່ໄດ້ອີກ ລົມບໍ່ແຮງ. ເພິ່ນເວົ້າຄ່າດອງລວມເດ້ 100 ລ້ານ ຍັງບໍ່ໄດ້ເວົ້າເຖິງການທອດການຂາດກັນຫຍັງຕິ 100 ອັນລວມເນາະ. ຂໍຂຶ້ນໂລດ ວັນທີ 5 ວັນທີ 6 ນີ້ລະ ມາພາຄວນກໍພໍມຸຍກໍມຸຍເລີຍ ກໍພໍມຸຍ. ຜູ້ໃດມາຂໍກໍຂໍແລ້ວ ຊິນັ່ງ ຂໍເທົ່າໃດ ຂໍເທົ່າໃດ ເພິ່ນຍໍ ຂໍເທົ່າໃດ ເພິ່ນເວົ້າ 100 ເຈົ້າກໍຂໍ ເຈົ້າ ບໍ່ໄດ້ໃຫ້ຍໍຫຼາຍເທື່ອໃດ ມີແຕ່ຍໍສອງເທື່ອແຫຼະພໍ. ຂໍຕໍ່ຂຶ້ນນັ້ນແຫຼະ 80 ບໍ່? ເອົາ ຂໍຂຶ້ນວັງ 20 ລະໄດ້ ວັງ 20 ນີ້ ຂໍຂຶ້ນວັງ 20 ນີ້ຈ້ະ ຂໍຂຶ້ນ 20 ລ້ານ. ວາງ ເອົາວັງ 20 ນີ້ໄດ້ ຂໍຂຶ້ນວັງ 20 ເພິ່ນວ່າ. ເຈົ້າຂໍ 20 ນີ້ 20 ຄ່າລວມບໍ່ ຫຼືວ່າຄ່າທອດ? ລວມ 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 ຄ່າລວມນີ້ແຫຼະ ຄ່າດອງລວມ 20 ລ້ານ ລວມ 20 ລ້ານ ທອດ 20 ລ້ານ ນີ້ແຫຼະ ຢູ່ໃນ 100 ລ້ານນີ້ເວົ້ານັ້ນແຫຼະ 100 ລ້ານນະ ຂໍຂຶ້ນ 20 ລ້ານ ໃນ 100 ລ້ານນີ້ເວົ້າມັນຢູ່ໃນ 100 ລ້ານ ແລ້ວເຂົາ ເຮົາຜູ້ນີ້ເວົ້າ 100 ລ້ານ ເພິ່ນຂໍ 20 ລ້ານໃນໂຕນັ້ນແຫຼະ ບອກກັນ ແລະ ຂ້ອຍລະວ່າດຽວນີ້ຖ້າບໍ່ອັນນັ້ນ ເຮົາກໍເວົ້າກັນໃຫ້ມັນອັນນັ້ນແຫຼະ ເພາະວ່າມັນໄດ້ມັນກໍອັນນັ້ນແຫຼະ ອັນນີ້ແບບວ່າຄົນຫຼິ້ນຊື່ກັນ ເອົາຊ້ຳມັນເອົາ 50 ລ້ານ ຄືບຸນພີ່ ຫຼືວ່າເອົາບາດດຽວໂລດໄດ້ ບາດນີ້ກັບອັນຄຳ 2 ບາດ ຄວາຍສອງໂຕນັ້ນແຫຼະ ອັນນີ້ມັນບໍ່ແມ່ນວ່າຊິນັ້ນ ມັນໄດ້ເວົ້າກັນແລ້ວ ແລ້ວກະເຮັດໃຫ້ມັນໄດ້ຕາມຮີດຕາມຄອງມັນເລີຍ. ອັນນີ້ເຂົາເວົ້າກໍເພື່ອອັນນັ້ນເລີຍເນາະ ເອົາບາດດຽວໃຫ້ມັນແລ້ວໂລດ. ບໍ່ ຈະດີແທ້ທຸກຄົນ ບໍ່ໃຫ້ຕໍ່ຫຼາຍເທື່ອ ກໍມັນເວົ້າໃຫ້ມັນສະບາຍແກ່ລູກແກ່ຫຼານເຮົາ ເພື່ອໃຫ້ເຂົາຢູ່ດີມີແຮງ. ບາດໜຶ່ງບ່ອນສອງ ບໍ່ລົງ 50. ລວມ ເວົ້າບາດດຽວ ຄ່າດອງລວມບໍ່ 50 ຄ່າດອງລວມໝົດນະ 50 ເວົ້າແລ້ວກະຄຳ 2 ບາດ ຄວາຍສອງໂຕນະ ມັນແລກນະຄຳມຸງ ຄ່າຖອກເດ້ ໃຫ້ເພິ່ນຖອກເທົ່າໃດ ແລ້ວເພິ່ນກ່ອນ ໃຫ້ເຂົາເຈົ້າຮັບກ່ອນ ຈັ່ງເວົ້າຖອກ ມັນຈັ່ງອັນນັ້ນເນາະ ມັນຊິບໍ່ລົງກັນ ຕົວລວມກ່ອນ ກໍຫຼານເຮົາຄືສຽງບໍ່ຂຶ້ນແທ້ ຫຼານເຮົານີ້ເນາະ ເອົາ ຂໍເບິ່ງ ມັນຕົງແລ້ວບໍ່ ຄວາມທາບທາມກັນ ເຈົ້າທາບ ເອົາ ຂໍ ເອົາ ຄ່າລວມມັນຄືຊິຕົງແລ້ວ ຕົວລວມ ແຕ່ຕົວທີ່ຖອກ ທີ່ຖອກໄດ້ກັນນີ້ກໍເວົ້າກັນ ຄຳ 2 ບາດ ຄວາຍສອງໂຕ ຕົງກັນແລ້ວບໍ່ ຊິເຈົ້າທາບທາມກັນ ເພິ່ນກຳລັງປຶກສາກັນຢູ່ວ່າເພິ່ນຄຸຍກັນແນວໃດ ມັນຕົງແລ້ວກໍຕົງ ບໍ່ຕົງແລ້ວກໍເວົ້າໃໝ່ອີກຄຳໜຶ່ງ ເວົ້າຫຼາຍຄຳ ເວົ້າໄປ ເອົາມັນແລ້ວ ເອົາຕົວຊິຖອກກັນແລ້ວ ເອົາ 50 ລ້ານ ຖອກໃຫ້ເພິ່ນເທົ່າໃດ ເອົາຕາມເວົ້າກັນ ຈະສ່ຳໃດສ່ຳເວົ້າກັນຫັ້ນແຫຼະ ເອົາເວົ້າ ມັນແລ້ວມັນຈົບເດ້ ຖອກເທົ່າໃດ 50 ລ້ານ ຄ່າດອງລວມ ຄຳບາດໜຶ່ງ ຊິຖອກຄ່າດອງ ຖອກ ແມ່ນວ່າ ຄວາຍສອງໂຕ ບັດຊິຖອກ ຊິຖອກ ເອົາກ່ອນ ເຂົາເຈົ້າຮັບກ່ອນ ເພິ່ນຮັບແລ້ວ ຄວາຍສອງໂຕເນາະ ຮັບແລ້ວແມ່ນບໍ່ ບາດນີ້ເຂົ້າພ້ອມ ຮັບ 50 ລ້ານ ເຂົ້າພ້ອມມື້ແຕ່ງງານ ມີເງິນ 30 ລ້ານແມ່ນບໍ່ ແລ້ວກໍຄຳບາດໜຶ່ງ ຄວາຍໂຕໜຶ່ງບໍ່ ແນ່ ຖືກແລ້ວ ອັນນີ້ພ້ອມມື້ແຕ່ງບໍ່ ມື້ແຕ່ງນັ້ນແຫຼະ ໝູໂຕໜຶ່ງອີກ ມື້ນັ້ນມື້ແຕ່ງ ມີໝູລອງໂຕໜຶ່ງອີກ ເຂົ້າໂຕໃດ ທຳມະດາ ເພາະມັນໃຫຍ່ໆແດ່ ແຕ່ເວົ້າຄືນຳ ເອົາເທົ່ານັ້ນເນາະ ແລ້ວເນາະ ອັນນີ້ຂຶ້ນພ້ອມຕົວທ້າວມື້ນີ້ ນີ້ມີຫຍັງເທົ່າໃດ ຂຶ້ນເທົ່າໃດ ເພິ່ນຊິຂຶ້ນເທົ່າໃດ ຂຶ້ນເທົ່າໃດ ຄັນວ່ານັ້ນກະ ຢູ່ໃນ 30 ລ້ານ ເພິ່ນວ່າມື້ນີ້ ເພິ່ນໝາຍໂລກໄວ້ໃນ 30 ລ້ານ ຫຼືວ່າລວມຕົວຍອດໄດ້ຢູ່ທີ່ນີ້ ໃນ 30 ລ້ານ ຊິຂຶ້ນເທົ່າໃດມື້ນີ້ ຊິຂຶ້ນ 10 ລ້ານ 10 ລ້ານ ກໍຍັງ 20 ລ້ານ ມັນບໍ່ແຕ່ງລອງໃຫຍ່ຫັ້ນນະ ຕາມເດ້ຖອກລົດບໍ່ມື້ນີ້ ຫຼືວ່າ ຍັງບໍ່ທັນມີ ແຕ່ງ ຈັ່ງວ່າໃໝ່ ຄັນບໍ່ພໍກໍວ່າໃໝ່ອີກ ຊິເຂົ້າຄຳນີ້ສອງສະລິງ ຕົງໄປເວົ້າ ມັນຈະເຂົ້າໃຈ ເອົາ ເວົ້າລວມໄປເລີຍ ເວົ້າ ໂອ້ ມື້ນີ້ນະຊິຄ້ອງສອງສະລຶງ ຄາດໄວ້ສອງສະລຶງ ໂອ້ ມື້ນີ້ ໂອ້ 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 ວ່າຈັ່ງວ່າ ສັງລວມໄດ້ແລ້ວ ວ່າສ່ຳນີ້ນະ ເຂົ້າໃຈແລ້ວ ຄ່າດອງລວມນີ້ 50 ລ້ານ ເພິ່ນລຸລ່ວງກັນແລ້ວກໍຊິໄດ້ມາ ໝູໂຕໜຶ່ງຫັ້ນບໍ່ ໝູນະມັນແລ້ວ ແລ້ວ ເວົ້າໄປ ໝູໂຕໜຶ່ງນ້ອຍ ແລ້ວກໍຮູ້ແລ້ວ ຄ່າດອງລວມ 50 ລ້ານ ທອດ ຄ່າດອງທອດ 30 ລ້ານເນາະ ແມ່ນ ຄຳບາດໜຶ່ງ ຄຳລວມ ຄ່າດອງ ບໍ່ໄດ້ຄ້າງທີ່ຂອງທົ່ວບ້ານດຽວ ຄາດມ້ຽນ 20 ລ້ານ ຢ່າຫຼົງຄວາມເວົ້າເດີ ເຂົາບັນທຶກແລ້ວມັນຍາກ ຖືກບໍ່ນັ້ນນະ ຄາດມ້ຽນ 20 ລ້ານ ຄາດມ້ຽນ 20 ລ້ານ ໂອ້ ຄຳນີ້ແມ່ນຊິໄດ້ຢືມເບິດແຕ່ມື້ແຕ່ງ ມື້ແຕ່ງ ເບິດມື້ນີ້ ບາດໜຶ່ງຫັ້ນໃດ ໂອ້ ທີ່ເຂົ້າມື້ນີ້ຫັ້ນ ໂອ້ຍ ມັນກໍບໍ່ໄດ້ເບິດແລ້ວ ແມ່ນ ມື້ນີ້ສອງສະລຶງ ຍັງເຫຼືອສອງສະລຶງ ຍັງເຫຼືອສອງສະລຶງ ເບິດສຸດແລ້ວ ຍັງຄ້າງຢູ່ 20 ລ້ານ ຍັງສອງສະລຶງ ມື້ແຕ່ງຍັງຄວາຍໂຕໜຶ່ງ ໂຕຄວາຍຕາຍ ໄດ້ສອງສະລຶງ ຄິດລົງມານີ້ນຳ ຄຳ 2 ບາດ ນີ້ ຄຳບາດໜຶ່ງໄດ້ເວົ້າກັນ ທອດບາດໜຶ່ງ ແຕ່ມື້ນີ້ເພິ່ນຖອກສອງສະລຶງ ສອງຊັ້ນຫຼັກມານີ້ ເພາະວ່າຄົນເຖົ້ານີ້ຮັບຮູ້ ແລະ ກ່ຽວແກ່ກັບບັນຫາທີ່ວ່າລູກຫຼານມານັ່ງຊຸມກັນມື້ນີ້ແຫຼະ ຊຸມກະແມ່ນມາເວົ້າມາວ່າກັນ ຕົ້ນຕໍເພິ່ນເວົ້າແລ້ວ ເຈົ້າໂຄດລຸງຕາ ທັງເຖົ້າທັງແກ່ ທັງບ້ານທັງເມືອງ ທັງກຳທັງຝ່າຍ ແລະ ມາທັງແກ້ວດອງສອງຊັ້ນເນາະ ຕົ້ນຕໍແລ້ວເພິ່ນເວົ້າແລ້ວ 50 ລ້ານ ຈົບຢູ່ໃນອັນນັ້ນນະ ຄ່າແຕ່ງນາງ ຄ່າແຕ່ງຢູ່ໃນເບິ່ງ ລວມ ລວມ ຄ່າດອງລວມ 50 ລ້ານ ຄ່າດອງລວມ ຄ່າດອງລວມນັ້ນແຫຼະ ຄວາຍສອງໂຕ ຄຳ 2 ບາດ ຄຳ 2 ບາດ ແລ້ວມາ ບາດໜຶ່ງ ຄຳບາດໜຶ່ງ ຄຳ 2 ບາດ 2 ບາດ ເຂົາກໍ ຂ້ອຍວ່າ ເຂົາລວມ ລວມນະ ຄ່າດອງລວມ ຄຳ 2 ບາດ ມາມື້ນີ້ຫັ້ນ ຊິເຈົ້າມາ ຊ່ຳວ່າຂຶ້ນຕູ້ສູ່ບາດ ກີ້ນີ້ເວົ້າ 2 ບາດ ທາງນັ້ນເວົ້າ ບັດນີ້ເພິ່ນ ເພິ່ນຕ້ວຍຊື່ໆ ຕ້ວຍຂໍກັນ ເຈົ້າບໍ່ເຂົ້າໃຈ ບັດນີ້ເພິ່ນຫຼຸດແລ້ວ ນີ້ຄຳບາດໜຶ່ງນີ້ນະ ຍອມໄດ້ໝົດ ແລະຊິແບ່ງໃຫ້ມັນນັ້ນຖືກກັນນັ້ນ ຄວາມເດັກນ້ອຍກະບໍ່ໄດ້ ເຮົາກະເປັນເຖົ້າເປັນແກ່ ມາຢູ່ໃນນີ້ ເດັກນ້ອຍເວົ້າກັນແນວນັ້ນ ແຕ່ເຮົາໄດ້ເວົ້າວ່າ ອັນນັ້ນ 50 ລ້ານນະ ຄຳ 2 ບາດ ແລະ ຄຳໄວ້ບາດໜຶ່ງ. ບາດນີ້ຢູ່ທີ່ ຢູ່ບໍ່ທີ່ນີ້ຖາມເອົາ ໃນຄຳມັນບາດໜຶ່ງກັບເງິນນັ້ນ ເອົານະ. ປະສານງານກັນ. ອັນນີ້ເດີ ຂໍອະນຸຍາດເດີ ອັນນີ້ທາງດອງ ທາງຂ້ອຍກັບແກ່ດອງເວົ້າກັນແລ້ວເນາະ ປະສານງານກັນກ່ອນມາແລ້ວ ແລ້ວຊິເວົ້າໃຫ້ເຂົ້າໃຈກັນ ທາງນັ້ນທາງນີ້ ເພາະວ່າໄດ້ລົມກັນແລ້ວ ເວົ້າໃຫ້ເຂົ້າໃຈກັນ ແລ້ວເວົ້າກັນຄ່າດອງນີ້ຂໍ 50 ລ້ານ. 50 ລ້ານ ແລ້ວຄວາຍສອງໂຕ ຄວາຍຕາຍຄວາຍເປັນ. ແມ່ນ. ທຸກລຸນລາງຕົວເປັນ. ບາດນີ້ແຫຼະ ບາດນີ້ມາຂໍມື້ນີ້ ທາງດອງວ່າເຮົາເວົ້າກັນວ່າຊິຂຶ້ນພ້ອມຕົວທ້າວມື້ນີ້ຫັ້ນ ຫຼືວ່າໃນມື້ນີ້ຫັ້ນ 10 ລ້ານ ຫຼືຄຳນີ້ຊິຖອກໝົດກໍແລ້ວແຕ່ດອງວ່າ ເຮົາເວົ້າກັນແລ້ວເດ້ ແລ້ວກໍໄປເປັນຂອງເຂົາຄືເກົ່າຢູ່ດອກ ກໍມັນຜ່ອນຕົວນັ້ນລົງໄປ ແຕ່ວ່າຢາກໃຫ້ທັງເຖົ້າທັງແກ່ທັງດອງນັ້ນເຂົ້າໃຈກັນໃນສອງກ້ຳສອງຝ່າຍ ບໍ່ໃຫ້ມີບັນຫາຫຍັງໝົດຫັ້ນນະ. ແລ້ວເຮົາມື້ນີ້ມີເທົ່າໃດ ໄປລົບເທົ່າໃດ ຍັງຄ້າງເທົ່າໃດ ວ່າເທົ່າໃດ ຕໍ່ໜ້າເຮົາເຮັດແນວໃດ ຕົງກັນແບບ 2 ບາດນະນະ ບາດໜຶ່ງກັບ 2 ບາດມັນຕົງ ບາດດຽວ ບາດດຽວ ຄ່າດອງລວມບໍ່? ຄັນ 2 ບາດດຽວນັ້ນແຫຼະ. ບໍ່ໄດ້ເວົ້າຫຼາຍ ບາດດຽວ ຄ່າດອງເຮົາກໍບໍ່ໄດ້ ຄ້າງ ເຄິ່ງໜຶ່ງ 2 ສະລຶງ. ຄັນວ່າຈະຖອກເຄິ່ງໜຶ່ງ ຫຼືຈະຖອກໝົດກໍແລ້ວແຕ່ ກໍບໍ່ໄດ້ຄ້າງ. ອັນນີ້ພໍ່ເຈົ້າສາວລາວເວົ້າ ແຕ່ວ່າໂຕເງິນທີ່ວ່າ 50 ລ້ານ ເອົາມາ 10 ລ້ານ ມື້ນີ້ເຫຼືອຈາກ 40 ລ້ານ ມື້ແຕ່ງ ມື້ແຕ່ງວ່າກັນ ເຂົ້າໃນບົດບັນທຶກ ເປັນເງິນເດືອນ 20 ລ້ານ. ເຂົ້າໃນບົດບັນທຶກ ເຂົ້າໃຈບໍ່ດອງ? ເວົ້າກັນງ່າຍໆ ເວົ້າກັນງ່າຍໆ ແລ້ວທັງເຖົ້າແກ່ ໃນບາດໜຶ່ງ ນີ້ບັນຫາກໍຄື ເຂົາກໍໄດ້ລົງກັນ ນັ້ນແຫຼະ ຖືກແລ້ວ ຖືກແລ້ວ ອັນນັ້ນພໍ່ເຈົ້າສາວລາວເວົ້າ ວ່ານັ້ນນະ ມາລ້ຽງເຖົ້າລ້ຽງແກ່ໜຶ່ງໂຕ ຜູ້ຄົນຫຼານໂຕໜຶ່ງ ຢູ່ທີ່ນີ້ຖາມກັບເຈົ້າພໍ່ເຈົ້າແມ່ເຂົາ ຊາຍ ບາດໜຶ່ງ ຄຳນະບາດໜຶ່ງ. ມາໄຫວ້ຂະດອງພີ່ນ້ອງແລ້ວກໍຊິຜູກແຂນນ້ອຍເລີຍ. ແມ່ນຄວາມໄປກໍຄືກັນ ແຕ່ວ່າມັນຖືກກັນແຫຼະ. ແນວນັ້ນແຫຼະວ່າ ອ້າວ ເຮັດດີ ຄຳນະເຮັດບໍ່ຖືກ. ນີ້ແຫຼະ ເຂົາຈະເທ ຜູ້ທີ່ຂຽນນັ້ນ ເຂົາຈະເທສຳເນົາ. ເອົານີ້ເນາະ ເອົາເດີ ມື້ເຊົ້າວ່ານ້ຳລາດນ້ຳລາຍຈອດ. ເອົາ ຂໍອະນຸຍາດລູກຫຼານ. ເອົາຊະ ຂໍຕິຄະແນນກໍດີ. ບໍ່ໄດ້ ຕົກລົງເຂົ້າໃຈ ຫຍັບເຂົ້າແດ່ເຈົ້ານະ ຫຍັບເຂົ້າກ່ອນ ເພິ່ນຊິຊາຂັນຄໍ. ເຈົ້າ ເຈົ້າເຢັນ. ໂອ້ ເຈົ້າເຢັນກ່ອນເຈົ້ານະ. ນີ້ ເຈົ້າ ເຈົ້ານ້ອຍ ໂອ້ຍ ມັນນ້ອຍໂພດ. ໂອ້ຍ ອັນນັ້ນກໍ ຊາແລ້ວບໍ່ນີ້ ຂັນຄໍນີ້ບໍ່? ວ່າ ຊາແລ້ວ ຄືວ່າເຂົ້າໃຈກັນແລ້ວເນາະ ບັດນີ້ເນາະ. ໂດຍ 50 ລ້ານ ຄວາຍສອງໂຕ ຄຳບາດໜຶ່ງ ແມ່ນບໍ່ ບ່າວສີ? ມັນເຫຼືອກະໂຕເລີຍ. ເປັນຫຍັງໄປຢູ່ນຳກັນແລ້ວເອົາຮອດ 10 ບາດພຸ້ນແຫຼະເນາະ. ເວລາພາກັນຫາເອົາຫຼາຍໆບາດໂລດບັດນີ້. ຕອນນີ້ເອົານັ້ນໄປກ່ອນ ຕອນນີ້. ແມ່ນ ຖືວ່າຈົບລົງພີ່ນ້ອງເອີຍ ຂະດອງບ່າວສີເພິ່ນ ວ່າມັນກໍຊິໜັກນຳຄວາຍແຫຼະເນາະ ເນາະ ວ່າແຍງ ໜັກນຳຄວາຍແຫຼະເນາະ. ຄວາຍກໍປ້າໂຕໜຶ່ງຫຼາຍລ້ານເລີຍເນາະ. ຕະຫຼາມເຮົາກໍໜ້າປ່ຽນສີເລີຍໄດ໋ ເປັນກະປອມແລ້ວບັດນີ້. ໂອ້ຍ ເປັນກະປອມຄໍແດງແລ້ວ. ຂະໜາດບໍ່ໄດ້ເວົ້າປານໃດນະຫາ ຄັນເວົ້າຈັກຊິຊ່ຳໃດແລ້ວນີ້. ເວົ້າຫຼາຍ ລ່າມເວົ້າ 50 ລ້ານ 60 ລ້ານ ບັດທາງນີ້ເອົາ 10 ລ້ານ ລ່າມຊິຈົກ. ລ່າມແລ້ວບໍ່ຢາກຫຼັບກ່ອນບໍ່? ພີ່ນ້ອງເອີຍ ຖືວ່າເພິ່ນຊິຈົດໃບນ້ຳຕານສານກົມແລ້ວບັດນີ້ເນາະ ລົງບັນທຶກກັນເຊັນກັນແລ້ວບັດນີ້. ເພິ່ນກໍຊິເຂົ້າສູ່ຂວັນ ຫຼືວ່າຜູກແຂນໃຫ້ເພິ່ນຈົດນ້ຳຕານ ຫຼືວ່າໃບ ທຳມະດາມັນແຫຼະ ເອົາມານຳກັນນີ້ໂລດ ບັດແລ້ວແຫຼະ. ຕອນນີ້ເພິ່ນກຳລັງໄປຂຽນ ຫຼືວ່າບົດບັນທຶກ ບ້ານເຮົາເອີ້ນໃບນ້ຳຕານເນາະ ລຸງທອງເນາະ ໃບນ້ຳຕານເນາະ ບ້ານເຮົາ ໃບນ້ຳຕານ ນ້ຳຕານສານກົມ ເພື່ອເປັນຫຼັກຖານພະຍານໃນຄູ່ຜົວເມຍ. ຕອນນີ້ເພິ່ນກຳລັງຈົດຢູ່ນີ້ ທາງໃນບ້ານເພິ່ນຈົດໃບບັນທຶກສຳເລັດແລ້ວເນາະ. ແມ່ນໃບນ້ຳຕານ ອັນ ຂໍອະນຸຍາດເດີ ເພິ່ນອ່ານ ເພິ່ນຈະຂຽນເຂົາໃນຫັ້ນແລ້ວ. ບໍ່ແລ້ວລະໄດ໋ ແລ້ວລະ ມີແຕ່ອ່ານຜ່ານເລີຍ. ອ່ານຜ່ານກ່ອນ. ອ່ານເບິດ ເພິ່ນບໍ່ໄດ້ຖອກ. ເພິ່ນຊິຖອກ ເພິ່ນອ່ານນີ້ແຫຼະ ເພິ່ນບໍ່ທັນຮູ້ຈັກ. ສະແດງຄວາມນັບຖືຮັກແພງນຳ. ເຈົ້າພາບ ຫຼືວ່າແກ້ວດອງສອງຊັ້ນທີ່ມາຮ່ວມໃນພິທີສູ່ຂໍບ່າວສາວມື້ນີ້ເນາະ. ດິฉัນຂໍອະນຸຍາດອ່ານບົດບັນທຶກການໄຫວ້ຂໍບ່າວສາວໃນຄັ້ງວັນທີ 18 ເດືອນ 4 2025 ອີງໃສ່ຂໍ້ຕົກລົງຂອງເຖົ້າແກ່ ພ້ອມດ້ວຍເຈົ້າໂຄດລຸງຕາ ທັງສອງກ້ຳສອງຝ່າຍ ຝ່າຍຊາຍຝ່າຍຍິງ ອຳນາດການປົກຄອງໄດ້ເຫັນດີເປັນເອກະພາບກັນໄຫວ້ຂໍບ່າວສາວສ້າງຄອບຄົວໃໝ່ ລະຫວ່າງທ້າວສີທອງ ຄູນສະໄໝ ອາຍຸ 22 ປີ ອາຊີບປະຊາຊົນ ເຊິ່ງເປັນບຸດຂອງທ້າວແກ້ມ ຄູນສະໄໝ ແລະ ນາງພັນງາ ຖືວ່າເສຍຊີວິດແລ້ວເນາະ ບ້ານໂຄກໃຫຍ່ ໜ່ວຍທີ 17 ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ໄຫວ້ຂໍກັບນາງຕາວັນ ອາຍຸ 21 ປີ ອາຊີບປະຊາຊົນ ເຊິ່ງເປັນບຸດຂອງທ້າວສີສົງຄາມ ແລະ ນາງພູວັນ ບ້ານນາເຊືອກ ໜ່ວຍທີ 4 ເມືອງຈຳພອນ ແຂວງສະຫວັນນະເຂດ. ສິນສອດຄ່າດອງທັງໝົດ 50 ລ້ານກີບ, ຄຳໜັກ 1 ບາດ, ຄວາຍສອງໂຕ. ຮອດມື້ແຕ່ງເປັນເງິນ 20 ລ້ານກີບ, ຄຳ 2 ສະຫຼຶງ ຖືວ່າຍັງຄ້າງຢູ່ 2 ສະຫຼຶງ, ເງິນ 20 ລ້ານກີບ, ຄວາຍສອງໂຕ ຖືວ່າຄ່າດອງທັງໝົດ 50 ລ້ານເນາະ. ບັດນີ້ຮອດມື້ແຕ່ງດອງນີ້ 20 ລ້ານກີບ, ຄຳ 2 ສະຫຼຶງ ຖືວ່າມື້ນີ້ຂຶ້ນພ້ອມໂຕທ້າວແລ້ວ 10 ລ້ານກີບ. ໂອ້ ມື້ນີ້ເພິ່ນຊິວາງ 10 ລ້ານກີບກັບຄຳ 2 ສະຫຼຶງບໍ່? ແມ່ນ. ໂອ້ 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 ຖືວ່າ ດັ່ງນັ້ນເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຝ່າຍຊາຍຝ່າຍຍິງ ອຳນາດການປົກຄອງບ້ານ ແລະ ການຈັດຕັ້ງທຸກຂັ້ນ ຈຶ່ງໄດ້ເຮັດບົດບັນທຶກສະບັບນີ້ໄວ້ເພື່ອເປັນຫຼັກຖານ. ຖືວ່າການຜ່ານເອກະສານມານີ້ກໍໝົດເນາະ ກ່ຽວກັບຄ່າດອງ ຄ່າດອງສິນສອດ ແລະ ຖືວ່າບັດນີ້ພະຍານ ກຳນົດມື້ແຕ່ງດອງນີ້ເດືອນ 2 ລາວ ປີ 2026. ປີໜ້າບໍ່? ປີໜ້າ ແມ່ນ. ໂອ້ ປີໜ້າ. ພະຍານຝ່າຍຍິງນີ້ມີທ່ານປອນ ທ່ານກອງມີ ທ່ານເວີນ. ພະຍານຝ່າຍຊາຍນີ້ມີທ່ານແຂມ ທ່ານທອງຄຳ ທ່ານວາດສະໜາ. ໃສມາເບິດ ມາເບິດ ມາຮີດຄອງເນາະ. ອັນນີ້ມັນເປັນຮີດຂອງບ້ານເນາະ ແຕ່ວ່າຜູ້ຕາຝ່າຍຊາຍນີ້ກໍ 200,000 ຜູ້ຕາຝ່າຍຍິງນີ້ກໍ 200,000 ເນາະ. ຄ່າພາມສູດຂວັນນີ້ຝ່າຍລະເຄິ່ງ ຄ່າໃບນ້ຳຕານຝ່າຍລະເຄິ່ງ ຄ່າທີ່ນັ່ງເຖົ້າແກ່ຂອງບ້ານນາເຊືອກນະ ຖືວ່າ 800,000 ກີບ ຕົວນີ້. ອັນນີ້ຖືວ່າປະບໍ່ໄດ້ເນາະ ມັນເປັນວຽກຂອງຜູ້ເຖົ້າຜູ້ແກ່ ມື້ແຕ່ງພຸ້ນແລ້ວ ບໍ່ແມ່ນດອກວ່າເອົາຕອນນີ້ມື້ນີ້ຫັ້ນນະ. ຖືວ່າການຜ່ານບົດບັນທຶກການສູ່ຂໍນີ້ມານີ້ກໍຖືວ່າໄດ້ສິ້ນສຸດແລ້ວ. ແລະ ຂໍອະນຸຍາດຖາມຄືນອີກເທື່ອໜຶ່ງ ທາງແກ້ວດອງສອງຊັ້ນເນາະ ຄັນຖ້າວ່າເຫັນດີຕາມນີ້ກໍຂໍຈົບເທົ່ານີ້. ຄັນວ່າຍັງມີແນວແລກປ່ຽນ ຫຼືວ່າຍັງຂໍ້ຂ້ອງໃຈອັນໃດໜຶ່ງ ກໍສະເໜີຖາມຄືນນີ້ນະ. ເອົາ ເຮັດຈັ່ງໃດທາງເຮົາ ຖ້າເຫັນດີກໍຊ້າແລ້ວ. ຂໍອະນຸຍາດນຳ ບົດໜຶ່ງເນາະ ນ້ອຍໆໜຶ່ງດອກ ຢ້ານທາງແກ້ວດອງສອງຊັ້ນບໍ່ໄດ້ເຂົ້າອົກເຂົ້າໃຈ. ເພິ່ນເວົ້າແລ້ວກໍຂາດຕອນ ເພິ່ນຍື່ນເຂົ້າ ເພິ່ນຍື່ນເຂົ້າໄປແຫຼະ ມາເວົ້າແລ້ວຫັ້ນ ມັນຢູ່ໃນອັນນ່າຍອດຂອງທີ່ວ່າຊິເຈົ້າມາເວົ້າກັນມື້ນີ້ 50 ລ້ານ ຄວາຍສອງໂຕ ຄຳ 1 ບາດ ແມ່ນລະວະ? ມື້ນີ້ ມື້ສູ່ຂໍນີ້ຂຶ້ນພ້ອມໝູນີ້ 10 ລ້ານກີບ ກັບຄຳ 2 ສະຫຼຶງ ກັບຄຳ 2 ສະຫຼຶງ. ບາດໃນຫັ້ນ ຄຳນີ້ກໍຂຶ້ນແລ້ວເນາະ ເພິ່ນເວົ້າວ່າຕົນລ່ວງກ່ອນ ຕົນລ່ວງຫຼັງ ໃນ 30 ລ້ານ ແມ່ນມື້ມອບແຕ່ເບື້ອງນັ້ນ ມື້ເຮົາຂຶ້ນແລ້ວເປັນວຽກເປັນງານໃຫ້ໝູ່ເຈົ້າໃນ 10 ລ້ານຫັ້ນ ເຫຼືອ 20 ລ້ານ ແມ່ນລະວະ? ເນາະ ແມ່ນ 20 ລ້ານກັບຄວາຍໂຕໜຶ່ງ ຄຳ 1 ບາດຫັ້ນ ເພິ່ນມາທອດ 2 ສະຫຼຶງ 2 ສະຫຼຶງ. ອັນນີ້ແຫຼະມັນມາຂຶ້ນວ່າມື້ດອງໃຫຍ່ນີ້ເດີ. ໂດຍ ໂດຍ ຕົວບັນຫາສອງອັນທີ່ເຈົ້າໂຊເລກັນວ່າເລື່ອງຮີດຄອງປະເພນີ ເລື່ອງທະນຸເຄາະ ຫຼືເລື່ອງທີ່ເຈົ້າເວົ້າກັນ. ຕອນນັ້ນ ມັນບໍ່ທັນວ່າມັນເຕັມຮ້ອຍ ເຮົາຈະເຮັດໃບຍົກຍ້າຍໂອນມາ ຜູ້ກ່ຽວນັ້ນ ທ້າວ ກ ນາງ ຂ ນີ້ໂອນມາພີ້ ມາແຫຼະ ທຳນຽບເພິ່ນຮັບທາງນີ້ ທາງນີ້ ທາງຮັບເພິ່ນຮັບ ທາງນັ້ນສົ່ງມາຮັບເອົາຂຶ້ນທະບຽນເຕັມຮ້ອຍ. ມື້ນີ້ລະເວົ້າກັນບໍ່ທັນຖືກດອກ ຍັງຮັບຢູ່ພຸ້ນຢູ່ພີ້ແຫຼະເດີ ພີ່ນ້ອງເອີຍ. ມັນເປັນໃນຮູບການມັນເດີ. ອັນນີ້ຢາກວ່ານຳແນວນັ້ນເນາະ ເຂົ້າໃຈນຳກັນແນວນັ້ນ. ເອົາເງິນຄຳຖອກກັນລະບໍ່ ຫຼືວ່າບໍ່ທັນຖອກ? ເອົານັ້ນແຫຼະ ອັນໂຕ 10 ລ້ານນະ ນັບແລ້ວແຫຼະ ເອົາໃສ່ ນັບຜູ້ເປັນພໍ່ ເຈົ້າ ບໍ່ລາມ ຫຼາຍເດີ. ເອົາ ເພິ່ນຊິຊ້າແລ້ວ ມາຍໍອີກ ເອົາ ຕະລາມເຮົາ ເອົາ ຄ່າຫົວຕົວນາງຂຶ້ນພ້ອມກັນພ້ອມມື້ນີ້ຈຳນວນ 10 ລ້ານ 10 ລ້ານກີບ ຄຳສອງສະລຶງ ຄຳສອງສະລຶງ ເຫຼືອຫັ້ນແລ້ວກໍມື ມືແຕ່ງ ແຕ່ງ ມ ອບໃຫ້ເຈົ້າໂຄດລຸງຕາ ຄົນງາມວ່າເຂົາ ໃສ່ຄຳບໍ່ໄດ້ຄ້ອງຄໍຜູ້ສາວບໍ່? ໃສ່ຂັນເລີຍບໍ່? ຄ້ອງເລີຍແລ້ວແຫຼະ ຄ້ອງຄໍເຈົ້າສາວ ນະ ຄ້ອງກັບແມ່ນະບໍ່ໄດ້ເລີຍ ນະ ສີທອງ ຄ້ອງ ເປັນໜ້າກໍມີແລ້ວ ເປັນໜ້າມາທາງກ້ອງແລ້ວ ນີ້ ເອົາ ເດີ ຂໍອະນຸຍາດເດີເນາະ ນີ້ ນັ່ງຂຽນຢູ່ໄດ້ ຕອນນີ້ຄຳສອງສະລຶງ ເອົາ ໄປຂອບໃຈຜູ້ບ່າວນີ້ ນົບມື ຈັ່ງຊັ້ນແຫຼະເນາະ ເຈົ້າບ່າວເຈົ້າສາວເນາະ ຖືວ່າຈົບບໍ່ໂຕນີ້? ໂອ້ ຍັງຜູກແຂນຕໍ່ບັດນີ້ ໂອ້ ເອົາຊັ້ນ ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ສາວບຸນຊິຂໍເບຣກກ່ອນ ດຽວຈະມີຕໍ່ EP 2 ໃນຕອນທີ່ວ່າໄຫວ້ຄ່າດອງສິນສອດນີ້ກໍຖືວ່າສຳເລັດລົງໄປແລ້ວ ພີ່ນ້ອງເອີຍ ຄືສິນສອດນີ້ກໍ 50 ລ້ານ ຄວາຍສອງໂຕ ຄຳ 1 ບາດ ມື້ນີ້ເອົາມາວາງພ້ອມ 10 ລ້ານກັບຄຳສອງສະລຶງ ຍັງຂາດໄວ້ອີກ ມືແຕ່ງ ມືແຕ່ງນີ້ໄປພ້ອມອີກ 20 ລ້ານກັບຄຳສອງສະລຶງກັບຄວາຍໂຕໜຶ່ງ ເຫຼືອນັ້ນກໍຂາດໄວ້ຍັງ 20 ລ້ານເນາະ ນະ ບັດນີ້ເພິ່ນຊິເຂົ້າພິທີສຸກອນ ຄລິບນີ້ສາວບຸນຂໍຈົບກ່ອນ ຂໍມອບຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມເນາະ ດີໃຈນຳບ່າວສີທອງ ພີ່ນ້ອງເອີຍ ມີຄອບມີຄົວ ເປັນຝັ່ງເປັນຝາເນາະ ດຽວສາວບຸນຊິຕໍ່ຄລິບໜ້າ ຄລິບນີ້ຂໍຈົບກ່ອນ ສະບາຍດີ.